ສະບາຍດີພີ່ນ້ອງ, ຊິມາຊວນກິນສົ້ມຍາມມື້ແລງ. ຄິດຢາກອີກແລ້ວ, ກະບາງຄົນວ່າບໍ່ເຫັນກິນດົນແລ້ວ ວ່າໃຫ້ກິນໃຫ້ເບິ່ງ, ກະເລີຍມື້ນີ້ວ່າຕັ້ງໃຈຊິກິນໃຫ້ເບິ່ງ. ມີຫຼາຍ ທັງຜັກທັງຕຳ. ອັນນີ້ຄືຕຳບັກຫຸ່ງ ເຫັນຢູ່ເນາະ, ເຄື່ອງກິນກັບນີ້ ຜັກນີ້ຫຼາຍ, ບໍ່ຮູ້ວ່າຊິກິນເບິດຫຼືບໍ່ຜັກເນີ້ຍ. ມີຫຼາຍຢ່າງຈົນໄດ້ແຍກອີກຈານໜຶ່ງ. ຢູ່ໃນຈານຕຳບັກຫຸ່ງກະມີຫຼາຍຢູ່ແລ້ວ ແລະແຍກມາອີກຈານໜຶ່ງ. ເຫັນບໍ່ວ່າມີຫຍັງແດ່ ແນວກິນກັບ? ມີໝາກເຂືອ ໝາກເຂືອ ໝາກແຕງ, ອັນນີ້ແກ້ເຜັດ ແກ້ເຜັດ ເພາະວ່າຕຳບັກຫຸ່ງເຜັດຈັດເລີຍ. ແຄຣອດ ແກ້ເຜັດໄດ້. ອັນນີ້ຂອງໂປດ ໝາກຫະ, ຫາໝາກຫະຂີ້ນົກບໍ່ເຫັນ, ໝາກນ້ອຍໆນະບໍ່ມີ, ກະເລີຍໄດ້ໝາກຫະໃຫຍ່. ແນວກິນ ກະຖິນໄປເກັບມາອີກຮອບໜຶ່ງ ກະຖິນ ແລ້ວກະມີຜັກຄະນຳ ມີຜັກຄະນຳ ຜັກຄະມາກິນກັບ. ມີຜັກຫຼາຍຢ່າງ ຜັກບົ້ງ ທີ່ສຳຄັນ ຮູ້ສຶກວ່າມີໃບອີ່ຕູ່ ເກັບມາອີກຮອບໜຶ່ງຈາກສວນ. ຄິດຢາກກິນຜັກ ກະເລີຍຫາຜັກຫຼາຍຢ່າງມາກິນ. ມາ ນຳນຳກັນພີ່ນ້ອງ, ຊິອັດເອົາຈັກຍົກໜຶ່ງໃຫ້ເບິ່ງ ກ້ອນເລືອດກະມີ. ບໍ່ເກງໃຈເດີ, ມືຊົ່ວ ສັບລາບ ສັບລາບ ໃສ່ໂລດ. ມາ ແຊບ. ທຳອິດວ່າຊິກິນຕຳໝາກຕ້ອງ ຄືຢາກກິນສົ້ມ. ບາດນີ້ພໍດີມີບັກຫຸ່ງ ຍຳ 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 ແຕ່ບໍ່ໄດ້ຕຳເອງ ເຄື່ອງບໍ່ຄົບ ກະເລີຍໃຫ້ຮ້ານ. ຈັ່ງໃດກະແຊບ. ນ້ຳກະມີພີ່ນ້ອງ. ນ້ຳຍ້ອຍໂອ້ຍຊ່ວຍ. ນ້ຳຕຳບັກຫຸ່ງ ເບິ່ງດູນີ້. ອັນນີ້ຍອດກະຖິນ ອັນນີ້ຍອດກະຖິນ ອັນນີ້ຜັກຄະ. ເອົາອັນໃດກ່ອນດີ? ຜັກຄະໃນສວນກະເລີ່ມຢາກເບິດແລ້ວ ຜັກຄະ. ຕຳບັກຫຸ່ງໃສ່ກະປູນ້ອຍ ແຕ່ເປັນກະປູຂົ້ວແລ້ວລະ. ສົດນ້ຳຕຳບັກຫຸ່ງໄດ້ ແຊບອຳລຳ ແຊບອຳລຳ ອຳລຳ ເຂົ້າກັນເລີຍ. ໃຜບໍ່ເຄີຍກິນລອງກິນເບິ່ງ ກິນຜັກຄະກັບຕຳບັກຫຸ່ງເຂົ້າກັນແທ້ ຫອມ. ປົກກະຕິບາງຄົນບໍ່ມັກວ່າກິນຜັກຄະເໝັນ ແຕ່ວ່າກິນກັບຕຳບັກຫຸ່ງນີ້ແຊບ. ອັນຍອດກະຖິນພີ່ນ້ອງ. ເຂົ້າກັນຄັກ. ມາຫະ. ແຊບ ແຊບແຮງ. ກິນຫຍັງກະແຊບຄັນມີຜັກ. ຊິອັດໃຫ້ເບິ່ງຈົນກິນເບິດໄດ້ຢູ່ບໍ່ນໍ ມັນດົນເດ້. ຊິເອົາຢູ່ຊ່ວງໜຶ່ງ ໄປ. ເຜັດຄັກໄດ້ໃຈ. ອັນນີ້ເອົາມາເພື່ອຫຍັງ? ແກ້ເຜັດ. ໃບຕູ ກິນໄດ້ທຸກຢ່າງທີ່ເປັນຜັກ. ແຊບແຮງ. ເບິ່ງພີ່ນ້ອງ ກັບເລືອດສົດ. ບໍ່ຢາກເວົ້າ. ຈ້ຳນ້ຳຕຳບັກຫຸ່ງ ແຊບ. ສົດ ເຂືອ. ຍອດກະຖິນເລີ່ມຊິເບິດລະ ວ່າຊິເອົາມາແກ້ເຜັດໄຂ່ຕົ້ມ.